ເຈົ້າເຮັດຫຍັງ? ເຈົ້າຄືເຮັດໂຕບໍ່ຄືເກົ່າແທ້? ຂ້ອຍເຮັດອີ່ຫຍັງ? ເຈົ້າເຮັດຄືເຈົ້າມີຄວາມລັບກັບຂ້ອຍຕະຫຼອດ. ເຈົ້າຊິມາຈັບຜິດອີ່ຫຍັງຂ້ອຍ? ເອົາເວລາທີ່ມາຈັບຜິດຂ້ອຍນີ້ນະ ໄປຫາເງິນມາຈ່າຍຄ່າໂຮງຮຽນລູກກໍດີກວ່າເນາະ. ຖ້າການທີ່ເຈົ້າເຮັດມັນດີຕໍ່ຄອບຄົວນະ ເຈົ້າເຮັດຕໍ່ໄປໂລດ. ເຈົ້າເຮັດຫຍັງ? ຢ່າຄິດວ່າຂ້ອຍບໍ່ຮູ້ເດີ້. ຢ່າໃຫ້ຂ້ອຍເຫຼືອອົດຫຼາຍກວ່ານີ້. ຂ້ອຍເຮັດອີ່ຫຍັງ? ເຈົ້າຊິມາເຫຼືອອົດຫຍັງນຳຂ້ອຍ? ເຈົ້າເວົ້າດີໆເດີ້. ມັນແມ່ນໃຜ? ມັນມາຢືນຢູ່ໜ້າບ້ານ. ຂ້ອຍເຫັນມັນນີ້ນະ ມັນຊິເປັນທິດແລ້ວ. ຂ້ອຍບໍ່ຢູ່ບ້ານນະ ມັນຍັງມາຢືນຢູ່ໜ້າບ້ານແລ້ວ. ຄັນມື້ໃດທີ່ຂ້ອຍບໍ່ຢູ່ນະ ເຈົ້າຊິບໍ່ເອົາມັນເຂົ້າມາໃນເຮືອນພຸ້ນຫວາ? ເຈົ້າຟັງຂ້ອຍກ່ອນ. ມັນບໍ່ໄດ້ແມ່ນຊູ້ຫຍັງທັງນັ້ນ. ຂ້ອຍໄປກູ້ເງິນນອກລະບົບມາ. ທີ່ເຫັນເຂົາມາທຸກມື້ຫັ້ນນະ ແມ່ນເຂົາມາເກັບເງິນ. ຖ້າດົນບໍ່ອ້າຍ? ຖ້າດົນແລ້ວ. ເປັນຫຍັງນ້ອງໂທຫານ້ອງບໍ່ທັນຮັບສາຍແທ້? ນ້ອງຄາວຽກຢູ່ເວີຍ. ອ້າຍລົມມາວຽກເລື່ອງນີ້ນີ້ ນ້ອງເປັນຈັ່ງໃດ? ມື້ໃດຊິຈ່າຍໃຫ້? ໂອ້ ມື້ນີ້ນ້ອງບໍ່ທັນເວີຍ. ເປັນມື້ອື່ນໄດ້ບໍ່ນະ? ມື້ອື່ນຫວາ? ໂດຍ. ບໍ່ໄດ້ແລ້ວນ້ອງ, ອ້າຍນຳມາຫຼາຍທີແລ້ວ. ເອົາເປັນວ່າດຽວອ້າຍຕັດສິນໃຈກ່ອນເດີ້. ມື້ແລງໄດ້ບໍ່? ນ້ອງໄດ້ບໍ່? ດຽວອ້າຍໂທມາໃໝ່ໄດ້ບໍ່? ໂອເຄ ແລ້ວຊັ້ນຊິໂທຫາ. ໂດຍ. ເປັນຫຍັງເຈົ້າຄືບໍ່ປຶກສາຂ້ອຍ? ຈະປິດບັງຂ້ອຍເຮັດຫຍັງເລື່ອງແບບນີ້? ກະຂ້ອຍເຫັນວ່າບັນຫາເຈົ້າກະຫຼາຍແລ້ວ, ຂ້ອຍຄິດວ່າເລື່ອງສ່ຳນີ້ຂ້ອຍແກ້ໄຂໄດ້. ດຽວໆໆໆ ຄ່ອຍໆລົມກັນເນາະ, ຄ່ອຍໆລົມກັນ. ເລື່ອງຂອງຜົວເມຍຢ່າຟັງ. ບອກເຂົາໄປໂລດວ່າເມຍເປັນໜີ້ນອກລະບົບ. ເລື່ອງມາຮອດສ່ຳນີ້ລະ ຊິອາຍເຮັດຫຍັງ? ພວກເຮົາອິນຊີເງິນຕິດປຶກບິນ, ອິນຊີເງິນຕິດແປກບິນ, ອິນຊີເງິນຕິດປີກບິນ. ຖືກແລ້ວ. ອິນຊີເງິນຕິດປີກບິນ ບໍລິການສິນເຊື່ອ ຫຼື ເງິນກູ້ ວົງເງິນສູງ, ດອກເບ້ຍຕ່ຳ, ອະນຸມັດໄວ, ເງື່ອນໄຂໂຄດງ່າຍ. ບໍ່ຖືກ. ວົງເງິນສູງ, ດອກເບ້ຍຕ່ຳ, ອະນຸມັດໄວ, ເງື່ອນໄຂກໍໂຄດງ່າຍ. ເອົ້າ. ແມ່ນ. ໄປ ໄປ.